ສະບາຍດີທ່ານຜູ້ຊົມ. ໂຄງການພັດທະນາສະຖານທີ່ທ່ອງທ່ຽວສະຫວັນທະເລໝອກພູເບ້ຍ ຊຶ່ງເປັນພູທີ່ມີຊື່ສຽງ ແລະ ສູງສຸດທີ່ແຂວງໄຊສົມບູນ ສປປ ລາວ. ກຸ່ມບໍລິສັດຄຳໄພຊະນະ ຈຳກັດ ເປັນຜູ້ສຳປະທານກໍ່ສ້າງ ມູນຄ່າປະມານ 300 ລ້ານໂດລາສະຫະລັດ. ກຳນົດໄລຍະເວລາຄຸ້ມຄອງ ແລະ ບໍລິການໂຄງການ 75 ປີ, ປະກອບມີຫຼາຍກິດຈະກຳຕ້ອນຮັບແຂກທ່ອງທ່ຽວ ເປັນຕົ້ນສັນຍະລັກອາລິຍະທຳປະຈຳຊາດຂອງບັນດາປະເທດ, ຂີ່ກະຕ່າລອຍຟ້າ, ເຮືອນຊົງລາວ, ສຳຜັດວິຖີຊີວິດແບບລາວ, ອາຊຽນແບບອະນຸລັກທຳມະຊາດ, ໂຮງແຮມ, ເຮືອນພັກຕາກອາກາດ, ສະຖານທີ່ບັນເທີງ, ໂຮງລະຄອນ, ສະຖານທີ່ສະແດງສິລະປະ ແລະ ກາຍະສິນ, ສວນນ້ຳ, ສວນດອກໄມ້, ພະພຸດທະຮູບໃຫຍ່, ວັດ ແລະ ອື່ນໆ. ປັດຈຸບັນໂຄງການຍັງຢູ່ໃນຂັ້ນຕອນສຳຫຼວດສະຖານທີ່, ບົດວິພາກເສດຖະກິດ ແລະ ເທັກນິກໂຄງການ ເພື່ອສະເໜີຕໍ່ລັດຖະບານ ສປປ ລາວ ເພື່ອເລີ່ມການພັດທະນາ. ໃນມື້ວັນທີ 14 ເຖິງວັນທີ 18 ທັນວາ ປີ 2019 ທີ່ຜ່ານມາ, ບໍລິສັດກຸ່ມຄຳໄພຊະນະ ຈຳກັດ ໄດ້ດຳເນີນສຳຫຼວດໂຄງການຂັ້ນສຸດທ້າຍທີ່ເຂດດັ່ງກ່າວ, ນຳໂດຍທ່ານ ຄຳໄພ ສົມຊະນະ ປະທານກຸ່ມບໍລິສັດຄຳໄພຊະນະ ພ້ອມທີມງານ ຍ່າງຕາມປ່າຫ້ອມພູຊັນ ເພື່ອເກັບກຳຂໍ້ມູນລະອຽດໃຫ້ສຳເລັດ. ທ່ານ ຄຳໄພ ສົມຊະນະ ກ່າວວ່າ ປັດຈຸບັນໂຄງການມີຄວາມຄືບໜ້າປະມານ 90 ເປີເຊັນ, ທັງໝົດໄດ້ຮັບຄວາມຮ່ວມມືຈາກພາກສ່ວນຂອງລັດ ນັບແຕ່ຂັ້ນສູນກາງລົງຮອດທ້ອງຖິ່ນ, ຢືນຢັນວ່າໂຄງການສະຫວັນທະເລໝອກພູເບ້ຍເກີດຂຶ້ນແນ່ນອນ, ແຕ່ພາກສ່ວນກ່ຽວຂ້ອງຂອງລັດຖະບານຕ້ອງໃຫ້ຄວາມສະດວກດ້ານຕ່າງໆ, ໂດຍສະເພາະຂັ້ນຕອນຂໍອະນຸມັດຈາກລັດຖະບານ ເພື່ອໃຫ້ໂຄງການໄດ້ດຳເນີນງານໃນຕົ້ນປີ 2020 ແລະ ທັນເປີດບໍລິການທ່ອງທ່ຽວໃນລະຫວ່າງເດືອນທັນວາ ປີ 2020 ພ້ອມກັບການສະເຫຼີມສະຫຼອງວັນສະຖາປະນາ ສປປ ລາວ ຄົບຮອບ 45 ປີ.